ສະບາຍດີ FC ທຸກທ່ານເນາະ ວ່າມື້ນີ້ເຮົາຊິມາຣີວິວແນະນຳເນາະ ທີ່ວ່າກ່ຽວກັບໂຕຝັກຕໍ່ ທີ່ວ່າອັບເກຣດເນາະ ທີ່ວ່າໂມເດວ 2025 ແຕ່ວ່າອັບເກຣດເປັນໂຕ 2026 ເນາະ ທີ່ວ່າປັບປຸງຂ້າງໃນໃໝ່ເນາະ ແລ້ວກໍປັບ ຈຸດທີ່ວ່າເຮົາປັບປຸງນັ້ນ ມັນຈະມີສາມຈຸດເນາະ. ອັນໜຶ່ງເນາະ ແມ່ນໂຕດັນສະປຣິງລັອກວາວນີ້ເນາະ ໂຕດັນໂຕນີ້ມັນຈະເປັນລັກສະນະຂອງສີຊອງເນາະ ເປັນຕົວນີ້ເນາະ ມັກແຮງມັກຄອຍມັນປັບຢູ່ນີ້ເນາະ ຈຸດໜຶ່ງ. ຈຸດສອງມາແມ່ນໂຕນີ້ເນາະ ໂຕປາວາວນີ້ເນາະ ແຕ່ວ່າໂຕເກົ່າເນາະ ແຕ່ວ່າໂຕເກົ່ານີ້ມັນຈະມີອັນນ່າ ມີບູດທອງຢູ່ນີ້ເນາະ ບູດທອງຢູ່ນີ້ ຖາມວ່າມັນດີບໍ່ ມັນກໍດີຄືກັນເນາະ ແຕ່ວ່າໂຕບູດທອງຫັ້ນ ເວລາເຮົາໃສ່ໄປດົນແລ້ວ ຄັນເຮົາບໍ່ໃສ່ກາວໃສ່ຫຍັງແລ້ວ ມັນມັກຄອນເນາະ ໂຕນີ້ມັນຍິງໄປຍິງມາ ບູດໂຕນີ້ມັນມັກໝາຍອອກນະ ຄັນເຮົາບໍ່ໃສ່ກາວໃສ່ຫຍັງນະ ເຮົາຈຶ່ງວ່າແກ້ໄຂໃໝ່ເນາະ ທີ່ວ່າເຮັດລະບົບລັກສະນະດຽວກັນກັບສີຊອງນີ້ເລີຍເນາະ ຄືກັບໂຕນີ້ຄືກັນເລີຍ ໃສ່ນຳກັນເລີຍເນາະ ນີ້ ໂຕນີ້ນະ ເຮັດແບບດຽວກັນເລີຍກັບສີຊອງເນາະ ຂ້າງໃນຄືກັນເນາະ ເຮັດລັກສະນະດຽວກັນກັບສີຊອງເນາະ ຈະໃຊ້ດີແນ່ນອນເນາະ. ຈຸດທີສອງເນາະ ຈຸດທີສອງມັນແກ້ໂຕນີ້ເນາະ ແກ້ໂຕນີ້ ຫຼືວ່າລົບໂຕອັນບູດທອງນີ້ອອກ ຫຼືວ່າບໍ່ມີບູດໂຕນີ້. ຈຸດທີສາມແມ່ນແກ້ໂຕນີ້ເນາະ ເຂັມນີ້ເນາະ ຄືວ່າໂຕລຸ້ນເກົ່າເນາະ ເຂັມນີ້ມັນຈະນ້ອຍ ເວລາເຂັມນ້ອຍເນາະ ບັນຫາທີ່ວ່າຮົບເນາະ ທີ່ວ່າລູກຄ້າເອົາໄປແລ້ວມັນຮົບ ບັນຫາແມ່ນເຂັມຫັກຕະຫຼອດເນາະ. ອັນນີ້ກໍເວົ້າຄວາມຈິງ ເຂັມໂຕນີ້ມັນຫັກຕະຫຼອດເນາະ ວ່າເຄື່ອງຂອງເຮົານີ້ເນາະ ມັນຈະເປັນລັກສະນະນີ້ ມັນຢູ່ຈັ່ງຊີ້ນະ ເວລາຫ້າງຂຶ້ນມາແລ້ວມັນຈະຍັງບໍ່ວິດເນາະ ຄັນນັ້ນເຮົາຕ້ອງໄດ້ດຶງຂຶ້ນມາຈັ່ງຊີ້ອີກ ມັນຈຶ່ງວິດ ຈຶ່ງເອົາໝໍ້ໃສ່ໄດ້ນະ. ເຮັດໂຕນີ້ເຮັດຫຍັງເນາະ ກໍເຮັດວ່າເວລາໂຫຼດລູກເນາະ ມັນຈະເປັນລັກສະນະນີ້ນະ ເຮົາຊິອະທິບາຍໃຫ້ຟັງເດີ ທີ່ວ່າສາເຫດທີ່ວ່າເຮົາເຮັດເຂັມຍາວຫັ້ນ ຄັນວ່າເຂັມສັ້ນເນາະ ເວລາໂຫຼດລູກເຂົ້ານະ ມັນຈະມາເຂົ້າມາຮອດປະມານເຄິ່ງນີ້ເນາະ ທີ່ວ່າກົ້ນລູກມັນຈະບໍ່ວິດ ບໍ່ວິດຮູໂຕນີ້ ຄວາມໝາຍເນາະ. ຄັນວ່າເຂັມຍາວມັນແຍ່ເຂົ້າໄປ ມັນຈະກາຍນີ້ເນາະ ຫຼືວ່າລູກມັນຈະມາຢູ່ ຈະວິດໂຕນີ້ພໍດີເນາະ ຄັນເຮົາເຮັດເຂັມຍາວແບບນີ້ນະ. ຄັນເຂັມສັ້ນໆນີ້ ເວລາໂຫຼດລູກເຂົ້າມາ ມັນຈະຢູ່ເຄິ່ງນີ້ ມັນຈະຢູ່ປະມານນີ້ນະ. ຄັນວ່າມັນຢູ່ຈັ່ງຊີ້ເນາະ ເວລາເຮົາຍິງເນາະ ລົມຕີຂຶ້ນມາ ມັນມັກຈະມາຕີຢູ່ກົ້ນລູກນີ້. ຄັນແມ່ນເປັນລູກຕອກລູກຫຍັງ ກົ້ນເອົາບາງແລ້ວ ເຮົາຈະຍິງບໍ່ຖືກເນາະ ເວລາລົມມາຕີ ລູກມັນຈະເສຍຊົງເນາະ ຄວາມໝາຍ. ອັນນີ້ເວລາເຮົາເຮັດຍາວຈັ່ງຊີ້ ມັນແຍ່ເຂົ້າໄປແລ້ວມັນກາຍເນາະ ມັນຈະກາຍຮູນີ້ ມັນຈະເຂົ້າມາຢູ່ພີ້ເລີຍ ມັນຈະກາຍມາຢູ່ພີ້. ແຕ່ວ່າຈຸດອ່ອນເນາະ ຈຸດອ່ອນຂອງການເຮັດເຂັມຍາວນີ້ເນາະ ກໍຄືເຮົາວ່າ ມັນໃສ່ໝໍ້ຍາກເນາະ ນີ້ ເວລາຊິເອົາໝໍ້ເຂົ້າກໍຕ້ອງໄດ້ດຶງຂຶ້ນມາຈັ່ງຊີ້ ແລ້ວຈຶ່ງຍັດເຂົ້າ ເວລາຊິເອົາໝໍ້ອອກກໍໄດ້ງັດຂຶ້ນມາຈັ່ງຊີ້ ຈຶ່ງຖອດອອກນະ. ຄັນເຮົາເຮັດເຂັມສັ້ນເນາະ ເຮັດເຂັມສັ້ນ ເວລາຫ້າງຂຶ້ນມາຈັ່ງນີ້ກໍດຶງອອກເລີຍເນາະ. ແຕ່ຄືເຮົາວ່າເວລາໂຫຼດລູກແລ້ວມັນບໍ່ກາຍໂຕນີ້ເນາະ ມັນຈະຢູ່ ຍັງບໍ່ວິດກົ້ນລູກ ມັນຍັງບໍ່ວິດຮ່ອງລົມນີ້ ແລ້ວເຮົາຈຶ່ງວ່າເຮັດຍາວຂຶ້ນເນາະ. ແລ້ວກໍເວລາອັນເຂັມຍາວນີ້ເດີ ອັນຫຼາຍຄົນວ່າເອົາເຄື່ອງເຮົາໄປແລ້ວມັນມັກໂຫຼດລູກຍາກເນາະ ເຮົາຊິມາເຮັດອະທິບາຍໃຫ້ຟັງເນາະ. ກໍລະນີເຂັມຍາວນີ້ເນາະ ເຂັມຍາວນະ ເວລາ ແຕ່ໂຕນີ້ເຮົາກໍປັບໃຫ້ມັນສັ້ນລົງອີກໜ້ອຍໜຶ່ງເນາະ ອັນວ່າເຂັມຍາວໆນະ ເວລາເຮົາແຍ່ເນາະ ສົມມຸດລູກຢູ່ຈັ່ງຊີ້ເນາະ ສົມມຸດຈັ່ງຊີ້ນະ ເວລາແຍ່ໂຫຼດລູກປັບນີ້ນະ ເຂັມນີ້ນະ ມັນຈະດັນລູກກາຍອອກມາກ່ອນເນາະ. ເວລາດັນລູກກາຍອອກມາແລ້ວໝໍ້ນີ້ປິ່ນເນາະ ປິ່ນແລ້ວມັນເຮັດໃຫ້ມາຄາບັກໂຕນີ້ເນາະ ໃນເມື່ອມັນຄາບັກໂຕນີ້ ເຮົາຕ້ອງໄດ້ເອົາມືແຕະໆໝໍ້ນີ້ໜ້ອຍໜຶ່ງເນາະ ຈຶ່ງໂຫຼດລູກເຂົ້າໃຈຈັ່ງຊີ້ນະ. ຄັນເຮົາຢາກໃຫ້ມັນໂຫຼດລູກງ່າຍເນາະ ມີແຕ່ວ່າລູກຄ້າໄປວ່າຕັດນີ້ອອກໂລດເນາະ ຕັດໃຫ້ມັນສັ້ນໂລດເນາະ ຕັດສັ້ນແລ້ວໂລດ ມັນກໍງ່າຍໆໂລດ ມັນກໍແຍ່ບໍ່ໄດ້ ມັນກໍເຂົ້າບໍ່ໄດ້ໂລດເນາະ. ຄັນວ່າເຂັມຍາວເນາະ ເວລາແຍ່ເຂົ້າໄປປັບນີ້ນະ ນີ້ ຄືມັນເຂັມຍາວໆເນາະ ແຍ່ເຂົ້າໄປ ໂຕນີ້ມັນຍັງບໍ່ທັນໄດ້ໄປຄ້ຳ ຍັງບໍ່ທັນໄດ້ໄປຄ້ຳມັນໝໍ້ນີ້ເທື່ອ ມັນຢູ່ຈັ່ງຊີ້ຢູ່ນະ ລູກລະວິດນີ້ລະ ວິດໝໍ້ນີ້ລະ ແລ້ວມັນເຮັດໃຫ້ໂຕນີ້ປິ່ນ ປິ່ນ ມັນເຮັດໃຫ້ຄາບັກໂຕນີ້ ຄາບັກໂຕນີ້ ນັ້ນເຮົາຕ້ອງໄດ້ເອົາມືແຕະໆ ມັນຈຶ່ງໂຫຼດໄປຈັ່ງຊີ້ໄດ້ນະເນາະ. ຈຸດນັ້ນມັນກໍມີຂໍ້ດີຂໍ້ເສຍຕ່າງກັນ ຄັນວ່າເຂັມສັ້ນມັນກໍງ່າຍ ໃສ່ໝໍ້ໂຫຼດລູກງ່າຍ ແຕ່ວ່າເຂັມຍາວ ເວລາແຍ່ລູກໃສ່ມັນກໍກາຍຮ່ອງລົມ ມັນຈະປະມານນັ້ນເນາະ ເຄື່ອງທີ່ວ່າໂຕອັບນະນີ້ເນາະ. ອັນທີໜຶ່ງ ໂຕນີ້ຈະບໍ່ມີຝາຫັນຄືແຕ່ເກົ່າແລ້ວເນາະ ຈະໃສ່ນັອດຫົກຫຼ່ຽມໂຕນີ້ຫັນເຂົ້າ ດັນໂຕນີ້ເຂົ້າ ດັນໂຕນີ້ຮຽມມາອັດບລັອກລົມຫັ້ນນະເນາະ ນີ້ ຫັນອ້ອມກັນລູກເຂົ້າ ຫັນເຂົ້າ ມັນກໍດັນໄປຈັ່ງຊີ້ເນາະ ມັກແຮງມັກຄອຍ ປັບຢ່າງນີ້ ໂຕນີ້ໄດ້ລະດັບແລ້ວກໍຫັນເຂົ້າຈັ່ງຊີ້ ຈະແບບຂອງສີຊອງເນາະ. ຈຸດໜຶ່ງທີ່ວ່າແກ້ ຄືຈຸດສອງມາກໍຄືເຮົາວ່າເນາະ ຕັດບັນຫາໂຕນີ້ອອກ ບູທອງໂຕນີ້ເນາະ ທີ່ວ່າຜ່ານມາມັນມີບູທອງ ກໍຄືເຮົາເວົ້າໄປຫັ້ນເນາະ ມັນມັກໝາຍອອກເນາະ ບາງອັນ ບາງບອກເນາະ ເວລາເຮົາໃຊ້ດົນໄປແລ້ວມັນຕີລູກຫັ້ນນະ ຕ ຕີຫຼາຍໆເທື່ອໄປກໍມາຄ່ອຍໝາຍອອກເທື່ອລະໜ້ອຍລະໜ້ອຍເນາະ ໂຕນີ້ເນາະ. ບັດນີ້ໂຕສາມນີ້ກໍຄືເຮົານັ້ນນະ ແກ້ເຂັມໂຕນີ້ ຜ່ານມາຈະເປັນເຂັມນ້ອຍໆເນາະ ມັກຫັກ ບັດນີ້ເຮັດເຂັມໃຫຍ່ເນາະ ບໍ່ຫັກແລ້ວບັດນີ້ນະເນາະ ປະມານນີ້ເນາະ. ແລ້ວບັດນີ້ເຮົາຊິມາປະກອບໃຫ້ເບິ່ງເນາະ ກ່ຽວກັບໂຕນີ້ເນາະ ຊຸດເຟຣມເປັນຈັ່ງນີ້ເນາະ ເວລາລູກຄ້າເອົາໄປເນາະ ເບື້ອງຕົ້ນແມ່ນໃສ່ໂຕນີ້ກ່ອນເນາະ ໃສ່ບາວວາວກ່ອນນະ ອັນໃສ່ບາວວາວນີ້ເດີເນາະ ບໍ່ໃຫ້ເຮັດຈັ່ງຊີ້ເດີ ບາງຄົນເອົາໄປແລ້ວມາເຮັດຈັ່ງຊີ້ເນາະ ປ້ອນຈັ່ງຊີ້ນະ ແລ້ວເອົາພວກນີ້ແຍ່ນະ ເຮົາບໍ່ແນະນຳເດີເນາະ. ເວລາເອົາໃສ່ເນາະ ໃຫ້ເຮົາໃສ່ຈັ່ງຊີ້ເນາະ ເອົາດອກວາວໂຕນີ້ໃສ່ນຳເນາະ ດອກວາວໂຕນີ້ໃສ່ນຳເນາະ ແລ້ວກໍຈັບຈັ່ງຊີ້ຕັ້ງຂຶ້ນເນາະ ໃຫ້ມັນຂຶ້ນທາງເທິງ ແລ້ວເຮົາຕັ້ງໃສ່ຈັ່ງຊີ້ເນາະ ໃຫ້ມັນທ່າທ່ຽງ ແລ້ວກໍເອົາມືນີ້ດັນເຂົ້າເນາະ ດັນເຂົ້າ. ເວລາດັນເຂົ້າເນາະ ນີ້ ເຮົາສ່ອງເບິ່ງເນາະ ບາງຄັ້ງມັນຈະປິ່ນລົງ ດັນລົງຂ້າງລຸ່ມ ບາງຄັ້ງຈະປິ່ນຂຶ້ນເທິງເນາະ ໂຕອັນຫົວບາວວາວນະ. ຄັນມັນປິ່ນຂຶ້ນເທິງ ເຮົາກໍດັນເນາະ ດັນໃຫ້ມັນຊື່ເນາະ ດັນໃຫ້ຮູມັນຊື່ເນາະ ຮູມັນຊື່ກໍບີບເຂົ້າ ມັນກໍເຂົ້າງ່າຍໆເນາະ. ແຍ່ເຂົ້າໄປ ເຮົາກໍສ່ອງໄປ ແຍ່ກໍສ່ອງເບິ່ງ ສ່ອງເບິ່ງເນາະ ມັນກິນທາງເທິງກໍດັນເທິງ ມັນກິນລຸ່ມກໍດັນລຸ່ມ ເຂົ້າໄປຕາມຈັງຫວະເນາະ ມັນກໍບໍ່ໄດ້ຍາກເດ້ ມັນກໍງ່າຍໆເນາະ ປະມານນີ້ເນາະ. ຫຼັງຈາກນັ້ນກໍໃສ່ອັນນ່າ ໃສ່ສະປຣິງ ດອກວາວ ດັນດອກວາວນີ້ ປະມານນີ້ເນາະ ໃສ່ໂຕນີ້ເຂົ້າໄປ ມັນກໍບໍ່ມີຫຍັງຍາກເນາະ. ແລ້ວກໍອັນນັ້ນເດີເນາະ ເວລາລົມຮົ່ວ ລົມຮົ່ວອອກໄປເລົາຫັ້ນນະ ເຮົາບໍ່ຈຳເປັນຕ້ອງມ້າງໂຕນີ້ອອກມາເນາະ ເບື້ອງຕົ້ນຫັ້ນນະ ຄືວ່າໂອລິງນີ້ສ່ຳໃດສ່ຳໜຶ່ງ ມັນຈະບໍ່ຂາດດອກ ມັນຈະບໍ່ຂາດນະ ສາຍມັນຈະບໍ່ເປັນຫຍັງດອກ. ຖ້າມັນຮົ່ວນະ ເອົາໂຕນີ້ເນາະ ເອົາໂຕນີ້ອອກມາ ແລ້ວກໍມາຂັດກັບກະດາດຊາຍຫັ້ນ ສົມມຸດວ່າກະດາດຊາຍຫັ້ນ ເຮົາກໍສຽບໃສ່ກະດາດຊາຍຫັ້ນ ແລ້ວກໍໃສ່ເໝືອນ ໃສ່ອັນສະຫວ່ານຫັ້ນ ຈັບຫົວນີ້ ແລ້ວກໍປັ່ນ ປັ່ນສະຫວ່ານຫັ້ນ. ໂຕນີ້ກໍເອົາຜ້າເອົາຫຍັງອັນທີ່ວ່າມັນສະອາດຫັ້ນເຊັດໃຫ້ມັນລະອຽດເນາະ ເຊັດອັນຄາບອັນນ່າ ເສດເຫຼັກເສດຫຍັງບໍ່ ສົມມຸດວ່າມັນຕິດຫັ້ນນະ ເຮົາກໍເຊັດອອກ ແລ້ວກໍປະກອບໂຕນີ້ໃສ່ຄືເກົ່າ ແລ້ວກໍແລ້ວ ບໍ່ຈຳເປັນຕ້ອງມ້າງໂຕນີ້ອອກມາເທື່ອເນາະ ເຮົາເຮັດໂຕນີ້ກ່ອນເນາະ. ຄັນເຮົາເຮັດໂຕນີ້ບໍ່ໄດ້ ແລ້ວເຮົາຈຶ່ງມ້າງໂຕນັ້ນອອກມາເນາະ. ຄັນເຮົາເຮັດໂຕນີ້ຍັງຮົ່ວຄືເກົ່າຢູ່ ກໍສະແດງວ່າໂອລິງໂຕນັ້ນຄືໃສ່ກັນລົມຍ້ອນ ກັນລົມຮົ່ວຂອງບາວວາວນີ້ມັນຂາດ ມັນຈຶ່ງອອກເນາະ. ມັນຈະແກ້ແນວນີ້ ມັນບໍ່ໄດ້ຍາກເນາະ ງ່າຍໆເນາະ. ປະມານນີ້ເນາະ. ອັນນີ້ກໍເຮັດເປັນແນວທາງເລີຍເນາະ ແລ້ວກໍອະທິບາຍໃຫ້ຮູ້ວ່າຍັງບໍ່ທັນໄດ້ຊື້ເນາະ ແຕ່ວ່າໃຫ້ເບິ່ງແລ້ວກໍຕັດສິນໃຈເບິ່ງ ມັກລຸ້ນໃດເນາະ. ແຕ່ວ່າເຄື່ອງແຕ່ລະລຸ້ນມັນກໍໃຊ້ດີຄືກັນເນາະ. ບໍ່ວ່າຈະເປັນຮອກເບ້ ຟັກຕໍ ເຮັກຕິໂກ ມັນກໍໃຊ້ດີຄືກັນເນາະ ມັນກໍໃຊ້ຄືກັນເນາະ. ແຕ່ວ່າໂມເດວເນາະ ຫຼືວ່າແບບຂອງຮ້ານເຮົາ ມັນເປັນແບບນີ້ເນາະ ຫຼືວ່າຂາກ້ອງກໍເປັນຂາ 20 ມິນເນາະ ຂາ 21 ມິນເນາະ. ແລ້ວບາງເຈົ້າເນາະ ບາງຮ້ານ ຫຼືວ່າບາງໂມເດວ ມັນກໍເປັນຂາ 11 ມິນເນາະ ມັນຈະຕ່າງກັນເທົ່ານັ້ນເນາະ. ແຕ່ວ່າເຄື່ອງມັນກໍໃຊ້ລັກສະນະດຽວກັນນີ້ແຫຼະ ປະມານນີ້ເນາະ. ໃສ່ຕົວນີ້ແລ້ວກໍໃສ່ຕົວນີ້ເຂົ້າໄປເນາະ. ມັນຈະປະມານນີ້ເນາະ ເຄື່ອງເນາະ. ໃສ່ຕົວນີ້ເຂົ້າໄປ ໃສ່ອັນຕົວກັນສາດນີ້ເຂົ້າໄປ ໃສ່ອັນສະປຣິງນີ້ເຂົ້າໄປ ໃສ່ທ້າຍນີ້ເຂົ້າໄປ ແລ້ວກໍໃສ່ໄກ່ນີ້ນະ ໃສ່ໄກ່ກໍໃສ່ຕົວນີ້ນະ. ເຮົາຊິບໍ່ນັ້ນເລີຍ ປະຢັດເວລາເລີຍ ໃສ່ຕົວນີ້ ແລ້ວກໍໃສ່ກົງໄກ ແລ້ວມັນກໍແລ້ວນະ ມັນກໍບໍ່ມີຫຍັງຍາກນະ. ແລ້ວອີກອັນໜຶ່ງເນາະ ທີ່ວ່າຫຼາຍໆຄົນພົບບັນຫາເນາະ ດຽວເຮົາຊິມາບອກວິທີແກ້ເດີນະ ກ່ຽວກັບຕົວນີ້ເນາະ. ເຮົາເຊື່ອວ່າລູກຄ້າຫຼາຍໆຄົນເອົາໄປ ເຈີແນ່ນອນເນາະ ບັນຫານີ້ເນາະ ຕົວນີ້ເນາະ ເວລາອັນ ເວລານັ້ນນະ ເຮົາເຄັ່ງນະ ເວລາເຮົາເຄັ່ງສະປຣິງຄ້ອນນີ້ນະ ແລ້ວຍິງໄປໜ້ອຍໜຶ່ງ ແລ້ວມັນມາໝູນ ມັນມາໝູນເຂົ້າໄປຄືເກົ່ານະ ມັນມາໝູນ ໝູນ ໝູນກັບຄືນມາຄືເກົ່ານະ. ເຮົາເຄັ່ງເຂົ້າໄປຢູ່ ແຕ່ວ່າຍິງ 10 ບາດ 20 ບາດ ແລ້ວກໍມັນກໍໝູນຄືນມາຄືເກົ່ານະ. ວິທີແກ້ງ່າຍໆເນາະ ແລ້ວການເອົາອັນນັ້ນໃສ່ເດີ ເອົາໂອລິງໃສ່ນີ້ເນາະ ນີ້ມັນມີຮ່ອງໂອລິງຢູ່ນີ້ ເອົາໂອລິງມາໃສ່ນີ້ ເອົາໂອລິງໃສ່ນີ້ເນາະ ຈຶ່ງຫັນເຂົ້ານີ້ເນາະ ມັນຈະຄຶງເນາະ ມັນຈະບໍ່ໝູນກັບຄືນເອງນະ. ເອົາໂອລິງໃສ່ນີ້ມັນຈະຄັກແລ້ວ ມັນຈະບໍ່ໝູນກັບ. ແກ້ວິທີນີ້ເນາະ ຄັນວ່າຜູ້ໃດທີ່ວ່າເຄື່ອງໄປແລ້ວ ເວລາເຄັ່ງສະປຣິງຄ້ອນແລ້ວມັນມັກໝູນຄືນເອງນະ ມີແຕ່ວ່າເອົາໂອລິງໃສ່ນີ້ ແລ້ວກໍແລ້ວເນາະ ຈົບບັນຫານີ້ເນາະ ບໍ່ຍາກເນາະ. ຊິເຮັດໃຫ້ເບິ່ງ ນີ້ ເອົາໂອລິງວາວນີ້ພໍດີນີ້ນະ ໂອລິງຕົວນີ້ນະ ເອົາໂອລິງມາໃສ່ຮ່ອງນີ້ພໍດີ ເອົາໂອລິງມາໃສ່ເຂົ້ານີ້ ແລ້ວກໍຫັນເຂົ້າ ຫັນເຂົ້າແລ້ວກໍກອບ ກອບຫຍັງເຂົ້າ ກອບຫຍັງເຂົ້າ ນຳໃສ່ປົກກະຕິ ກໍປະມານນີ້ເນາະ. ເຮັດຄ່າວໆໃຫ້ເບິ່ງສ່ຳນີ້ເນາະ. ຜູ້ໃດມີອັນແນວໃດທີ່ວ່າຢາກໃຫ້ເຮົາອັນແນະນຳກໍຄອມເມັນມາ ເຮົາຊິແນະນຳ. ແຕ່ວ່າຄລິບນີ້ເຮົາກໍຊິແນະນຳສ່ຳນີ້ເນາະ. ແຕ່ວ່າສຳລັບເຄື່ອງເນາະ ທີ່ວ່າພວກຟັກຕໍແມ່ນມີພ້ອມສົ່ງເນາະ C2 ແມ່ນມີພ້ອມສົ່ງເນາະ. ແຕ່ວ່າມັກຕົວໃດທັກມາໄດ້ເນາະ. ເກັບສຽງ FR5 ມີພ້ອມສົ່ງເນາະ. ຂອບໃຈ.